ບໍ່ຄິດວ່າຊິເກີດກັບໂຕພວກເຈົ້າເອີຍ ກໍຄືຂ້ອຍໄປຕໍ່ບັດຫັ້ນນະ. ກ່ອນຊິໄປຂ້ອຍກໍໄດ້ສວດຊຸມນຸມເທວະດາ ເພື່ອໄວ້ຄຸນພະພຸດ ພະທຳ ພະສົງ ຄຸນພະເຈົ້າໃຫຍ່ອົງແສນ ໄປປົກປັກຮັກສາໃນການເດີນທາງຄັ້ງນີ້. ສ່ວນວ່າພະເຈົ້າໃຫຍ່ອົງແສນແມ່ນໃຜ? ພະເຈົ້າໃຫຍ່ອົງແສນແມ່ນພະພຸດທະຮູບທີ່ຂ້ອຍນັບຖືທີ່ມີຢູ່ໃນວັດບ້ານແຊງ ເພື່ອໃຫ້ເພິ່ນໄປປົກປັກຮັກສາໃນການເດີນທາງຄັ້ງນີ້. ສ່ວນວ່າເລື່ອງທີ່ວ່າເກີດກັບຂ້ອຍຫັ້ນນະ ກໍຄືຂ້ອຍໄດ້ເດີນທາງໄປຕໍ່ພາສະປອດຢູ່ດ່ານຊ່ອງເມັກ ແລ້ວເວລາປະມານ 3 ໂມງນີ້ແຫຼະ ແລະມີເກີດຢາງລົດລະເບີດ. ໂຊກດີແຮງເນາະ ທີ່ວ່າຄົນເດີນທາງໄປນຳກັນ ແລ້ວກະໂຊເຟີລົດບໍ່ມີໃຜເປັນຫຍັງ. ບໍ່ຮູ້ວ່າເປັນນຳບໍ່ທັນເຖິງຄາດ ຫຼືວ່າເປັນນຳຄຸນພະພຸດ ພະທຳ ພະສົງ ຄຸນພະເຈົ້າໃຫຍ່ອົງແສນ ເພິ່ນໄປປົກປັກຮັກສາ ກໍຄືລົດຢາງແຕກໃນມື້ທີ່ຂ້ອຍໄປຫັ້ນນະ. ກໍຄືໃນຊ່ວງເວລານັ້ນນະ ຂ້ອຍນອນຢູ່ໃນລົດ ແນວມັນເປັນເວລາກາງຄືນ ໄດ້ຍິນສຽງຄຶກບາດໜຶ່ງ ແລ້ວກະຄ່ອຍໆ ລົດຄ່ອຍໆ ຫ້ວຍລົງ. ໂຊເຟີລົດເພິ່ນໄດ້ລົງມາເບິ່ງ ກໍຄືເກີດຕາມທີ່ເຫັນນັ້ນແຫຼະ ລົດຢາງແຕກ. ດ້ວຍການວ່າຂ້ອຍເຄີຍເປັນຊ່າງມາກ່ອນ ຂ້ອຍກໍເລີຍລົງມາຊ່ວຍເພິ່ນຫັນລໍ້ຫັນອີ່ຫຍັງອອກຫັ້ນນະ ແລ້ວເພິ່ນບອກວ່າຖອດຢາງອອກ ເອົາແຕ່ແມັກໄປໄດ້ບໍ່ ເພາະວ່າຢາງມັນບໍ່ສາມາດເອົາໄປນຳໄດ້ ແລະມັນໃຊ້ງານບໍ່ໄດ້ແລ້ວ. ຂ້ອຍກໍເລີຍວ່າຢາງມັນຖອດອອກບໍ່ໄດ້ດອກ ແຕ່ຂະໜາດເອົາອອກເອົາເຂົ້າ ມັນກໍຍັງໃຊ້ເຄື່ອງງັດຢາງເອົາອອກເອົາເຂົ້າ. ແລະຫຼັງຈາກນັ້ນກໍໄດ້ພາກັນລອກເອົາຕັ້ງແຕ່ເປືອກທີ່ວ່າມັນແຕກຫັ້ນນະອອກ ແລ້ວເອົາຂຶ້ນລົດໄປ. ແລ້ວກໍໄດ້ພາກັນເດີນທາງຕໍ່ຈົນຮອດດ່ານຊ່ອງເມັກ ແລ້ວກໍໄປຕໍ່ພາສະປອດ. ແລະເຫດການຄັ້ງນີ້ກໍບໍ່ມີໃຜໄດ້ຮັບບາດເຈັບອີ່ຫຍັງ.